ຫຼານສາວ. ນ້ຳຕາວນີ້ ຢູ່ດີມີແຮງ. ໝໍອັນນີ້ນີ້ ເຮົາເມືອຮອດບ້ານ ເຮົາກະໄປລາຍງານໃຫ້ ອັນນັ້ນ ປູ່ຍ່າຕາຍາຍທີ່ລ່ວງລັບໄປແລ້ວ. ກາບທັກທາຍສະບາຍດີເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະບໍ່ໄດ້ເຂົ້າປ່າ ບໍ່ໄດ້ໄປນອນປ່າ. ວັນນີ້ນີ້ຂ້ອຍພາພໍ່ໄປ ອັນເຮືອນນ້ອງເຍັງເນາະ ກໍຄືເຮົາຊິໄປແກ້ຮີດແກ້ຄອງບາງຢ່າງທີ່ເຮົາມັດໄວ້. ເຮົາມາວັນນີ້ກໍເພື່ອໄປແກ້ ເພາະວ່າຫຼານສາວຫັ້ນບໍ່ສະບາຍ ເປັນໄຂ້ເນາະ. ເຂົາຫາໝໍດູ ເຂົາເບິ່ງ ເຂົາວ່າທາງບ້ານເຮົາເນາະ ກໍເລີຍວັນນີ້ເຮົາມາແກ້ ແລ້ວກະຮອດບຸນຮອດງານນີ້ແມ່ນນະ ປະມານເດືອນ 3 ເດືອນ 4 ພຸ້ນແຫຼະເນາະ ຈຶ່ງຮອດ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງຕາມຊົມການເດີນທາງຂອງພວກເຮົາໃນວັນນີ້. ດທາງຫຼວງອັນນີ້ໄຄແນ່ ເຮົາຈັບລົດມືດຽວກະໂອເຄຢູ່ ແຕ່ວ່າທາງຈາກບ້ານເຮົາໄປຫາທາງຫຼວງນີ້ອັນຕະລາຍສຸດ. ຕອນກາງເວັນແບບນີ້ນີ້ແດດ ແຕ່ວ່າຮອດຕອນແລງມານີ້ໜາວອີກ ຕອນແລງຫຼືວ່າຕອນເຊົ້າໜາວ. ລົດນີ້ເຮົາຈອດໄວ້ຢູ່ນີ້ແຫຼະ ຊິຍ່າງລົງ ຫຼືວ່າຍ່າງເຂົ້າບ້ານຂອງເຂົາ. ທາງເຮົາຍ່າງລົງຫ້ວຍ ນີ້ ມັນເປັນນ້ຳ ນ້ຳເຊລະແງ. ໝູ່ບ້ານເຂົາເຈົ້ານີ້ແມ່ນຝັ່ງບືນັ້ນ. ຮອດຂົວແລ້ວ ຂ້າມຂົວນີ້ໄປ. ໂອ້ ນັ່ງຊົມວິວ ຄັກແທ້. ວິວນີ້ຄັກຂະໜາດເນາະ. ອະນາຄົດຕໍ່ໄປນີ້ເຂົາຊິມີການເຮັດຂົວແລ້ວຢູ່ເທິງ ສາມາດເອົາລົດເຂົ້າໄດ້ເນາະ ແຕ່ຕອນນີ້ກໍຍັງປະໄວ້ທາງເບື້ອງນັ້ນເນາະ. ຄືບໍ່ຂຶ້ນໄປຖ່າຍຢູ່ເທິງ? ຂີ້ຄ້ານຢາກໄປ. ແຕ່ກ່ອນນີ້ເຂົາເອົາຫວາຍມາມັດ ແຕ່ວ່າດຽວນີ້ນີ້ມີລວດແລ້ວ ໜ້າຈະແໜ້ນດີຢູ່. ໂອ້ ທຸກຄົນ ລົດມາແປງເສັ້ນທາງແລ້ວ ຮອດບ້ານແລ້ວເດ້. ລົດຈົກທີ່ກຳລັງເຮັດຄົວຢູ່ເທິງ ມັນມາແປງ. ໝູ່ບ້ານນີ້ກໍມີສັນຍານ ມີໄຟຟ້າ ມີຕູ້ຊັກເຄື່ອງດັງອືດໆຢູ່. ພໍ່ນີ້ຍ່າງໄປກ່ອນແລ້ວ. ຮອດເຮືອນນ້ອງຍິງແລ້ວ ແດດຮ້ອນ. ນັ່ງພັກຢູ່ລຸ່ມກ່ອນ ແລ້ວຈຶ່ງຄ່ອຍຂຶ້ນເທິງເຮືອນ. ມາຮອດນີ້ປຸບນີ້ຮູ້ສຶກວ່າເຢັນ ເພາະວ່າຫຼັງເຮືອນຫຼັງບ້ານກະມີຕົ້ນໄມ້ກິນໝາກເນາະ ກໍຄືຕົ້ນໝາກມ່ວງໝາກນີ້ ເຂົາເຈົ້າປູກ. ແຕ່ກ່ອນຊ່ວງຂ້ອຍມາຮຽນຢູ່ນີ້ ກະລົງໄປອາບແຕ່ນ້ຳເຊຫັ້ນແຫຼະ. ແຕ່ກ່ອນມັນບໍ່ໄດ້ຂຸ່ນຄືດຽວນີ້ນະ. ດຽວນີ້ມີຄົນຢູ່ເທິງ ຄົນຈີນທີ່ເຮັດອັນຖ້ຳເນາະ ເຮັດເຂື່ອນໄຟຟ້າ ແລ້ວກະມີຄົນທີ່ເຮັດຄົວອີກ ເຮັດໃຫ້ນ້ຳຂຸ່ນຕະຫຼອດ. ແຕ່ກ່ອນຍັງບໍ່ທັນມີບໍລິສັດເຂົ້າມາຢູ່ນີ້ ນ້ຳໃສໆຕະຫຼອດ ແລ້ວກະມີປາຫຼາຍເນາະ. ບັນຍາກາດດີໄດ໋ ໝູ່ບ້ານເຂົາເຈົ້ານະ. ມີນ້ຳໃຊ້ແຕ່ລະຫຼັງຄາເຮືອນເນາະ ສະບາຍ ບໍ່ຄືບ້ານເຮົາ ມີແຕ່ສອງທ່າ ສາມທ່າ. ບັນຍາກາດຕອນແລງໆ ຕອນນີ້ກໍເວລາ 3 ໂມງແລງ ເຮົາມາຮອດໝູ່ບ້ານໜອງແຍງຢູ່ ຫຼືວ່າໝູ່ບ້ານບູບິງ. ການດຳເນີນຊີວິດກໍແມ່ນແບບດຽວຄືຢູ່ບ້ານເຮົານີ້ແຫຼະ ຕ່າງແຕ່ວ່າຢູ່ບ້ານນີ້ນີ້ມີສັນຍານ ແລ້ວກໍມີໄຟຟ້າເທົ່ານັ້ນເນາະ. ຫຼານສາວຫາກະມາແຕ່ໂຮງໝໍນ້ອຍ ຫຼືວ່າສຸກສາລາ. ທ່ານໝໍເພິ່ນວ່າປອດອັກເສບອີກ. ແຕ່ວ່າບໍ່ມີຢາ ເຂົາບໍ່ຈັກຊິໃຫ້. ປາກກາເກະກໍອັນຢາ ຈະໄປ ຢາອາການເຮົາກໍໄປ ຂ້ອຍລົງຈາກເຮືອນຂອງນ້ອງເຍັງ ມາຍ່າງຫຼິ້ນຂ້າງນອກ. ສະຖານທີ່ນີ້ກໍເປັນສະຖານທີ່ອັນໂຮງຮຽນຂອງໝູ່ບ້ານ ບ້ານບຸບິງ. ແຕ່ກ່ອນຂ້ອຍກໍເຄີຍມາຮຽນຢູ່ນີ້ ຊ່ວງຮຽນປະຖົມ ຫຼືວ່າຮຽນຊັ້ນ ປ.2 ເນາະ. ອັນນີ້ກໍແມ່ນຫ້ອງຫຼິ້ນຂອງເດັກອະນຸບານ. ຢູ່ບ້ານນີ້ນີ້ມີເຂົາສອນເດັກອະນຸບານ ແຕ່ວ່າຢູ່ບ້ານເຮົານີ້ບໍ່ມີ. ໂຮງຮຽນກໍແບບດຽວເນາະ ອັນນີ້ຫຼັງນີ້ຄືກັນກັບຢູ່ບ້ານເຮົາເນາະ ໂຮງຮຽນມີສາມຫ້ອງ ແຕ່ວ່າໃນໝູ່ບ້ານເຮົານີ້ມີສອງຫຼັງຄາເນາະ ໂຮງຮຽນຢູ່ນີ້ແຕ່ຫຼັງຄາດຽວ ເພາະວ່າໝູ່ບ້ານນີ້ກໍອັນຄົນບໍ່ຄ່ອຍຫຼາຍປານໃດ ບ້ານເຮົານີ້ຫຼາຍກວ່າໃດ ບ້ານເຮົານີ້ຈະເກືອບ 300 ປາຍເນາະ ຢູ່ນີ້ນີ້ປະມານ 100 ປາຍ ຫຼືວ່າ 200 ປະມານນັ້ນແຫຼະ. ຊ່ວງຂ້ອຍມາຮຽນຊັ້ນ ປ.2 ກະບໍລິເວນນີ້ແຫຼະໂຮງຮຽນ ແຕ່ວ່າບໍ່ແມ່ນໂຮງຮຽນຫຼັງນີ້ ອັນນີ້ເປັນໂຮງຮຽນທີ່ເຂົາເຈົ້າໄດ້ອັນເຮັດໃໝ່ເນາະ. ຊ່ວງຂ້ອຍຮຽນຫັ້ນ ໂຮງຮຽນສາມຊາ ໂຮງຮຽນທີ່ໝູ່ບ້ານນີ້ເຂົາເຮັດເອງ. ອັນນີ້ນີ້ແມ່ນກຳມະກອນມາເຮັດ ກໍໄດ້ 10 ປາຍກວ່າປີແລ້ວໂຮງຮຽນນີ້. ເຂົາສ້າງໂຮງຮຽນນີ້ກໍຊ່ວງຂ້ອຍໄປຮຽນຢູ່ໂຮງຮຽນຊົນເຜົ່າແຂວງເຊກອງ ເຂົາສ້າງກໍພ້ອມກັນ ອັນໂຮງຮຽນຢູ່ບ້ານເຮົານີ້ແຫຼະ. ອັນນີ້ຫ້ອງຮຽນອະນຸບານ ເຫັນບໍ່ ເຂົາເຈົ້າປູສາດໄວ້ ແລ້ວສ່ວນສອງຫ້ອງທີ່ເຫຼືອນີ້ແມ່ນຊັ້ນ ປ.1 ຈົນຮອດ ປ.5 ເນາະ. ວິຊາພາສາລາວ ບົດທີ 12. ໂອ້ ໜັງສືນີ້ງາມໄດ໋. ຖ້າວ່າຄົນທີ່ສອນເດັກປະຖົມ ໜັງສືຕ້ອງງາມເນາະ ບໍ່ໃຫ້ຂຽນແບບຕິດກັນ ຕ້ອງຂຽນຫ່າງໆແບບນີ້ ມັນຈຶ່ງຖືກຫຼັກການເນາະ. ຖ້າວ່າຂຽນແບບຕິດກັນ ເດັກນ້ອຍເຂົາເຈົ້າຈະບໍ່ເຂົ້າໃຈເນາະ ຕ້ອງຂຽນແບບນີ້ ຂຽນງາມເນາະ. ໂອເຄ. ວິຊາວິທະຍາສາດ ແລະ ສິ່ງແວດລ້ອມ. ອັນນີ້ເຂົາກັນເນາະ ບໍ່ໃຫ້ມັນຮ້ອນ ມັນແດດເນາະ. ຖ້າວ່າເຂົາບໍ່ໄດ້ເຮັດແບບນີ້ນີ້ ຮ້ອນເດ້ ເວລາເຂົາຢືນສອນຢູ່ນີ້ ນັ່ງຮຽນເນາະ ຕ້ອງເຮັດແບບນີ້. ບ້ານນີ້ກໍຄ່ອນຂ້າງພຽງ ບໍ່ຄືບ້ານເຮົາ. ບ້ານນີ້ນີ້ຖືວ່າຄ່ອນຂ້າງສົມບູນແລ້ວ ຕິແຕ່ວ່າເຂົາເຈົ້າຢູ່ນີ້ໃກ້ນ້ຳໂພດ. ຖ້າວ່າເຂື່ອນທີ່ຈີນເຮັດແຕກນີ້ມີຄວາມສ່ຽງທີ່ສຸດ. ອັນນີ້ກໍເປັນບ້ານທີ່ແມ່ເກີດເນາະ ແມ່ເກີດຢູ່ນີ້ ແລ້ວມາເອົາຜົວຢູ່ບ້ານອາເວີນເນາະ. ແຕ່ວ່ານ້ອງຍິງກັບມາຢູ່ບ້ານແມ່ເກີດຢູ່ນີ້ອີກ. ສ່ວນຫຼາຍບ້ານເຮົາກັບບ້ານບໍ່ບິງນີ້ ຄົນເອົາກັນນີ້ຫຼາຍທີ່ສຸດ. ຄົນບ້ານເຮົານີ້ໄປເອົາຄົນແຕ່ບ້ານບໍ່ບິງ ແລ້ວກະຄົນບ້ານບໍ່ບິງໄປເອົາຄົນແຕ່ບ້ານເຮົາ ແນວນັ້ນ. ຍາດຕິພີ່ນ້ອງນີ້ຫຼາຍທີ່ສຸດລະຫວ່າງໝູ່ບ້ານບໍ່ບິງກັບ ໝູ່ບ້ານນາເວີນ. ມີເດີ່ນເຕະບານໄດ໋ນີ້ທຸກຄົນ. ເບື້ອງນັ້ນໂກນ ເບື້ອງນີ້ກໍໂກນຄືກັນ. ອັນນີ້ເຮືອນຂອງລຸງ ເຮືອນລຸງທີ່ຂ້ອຍກັບແມ່ຂຶ້ນໄປກິນເຂົ້າ ກໍຄືອ້າຍຂອງແມ່ເນາະ. ຕອນນັ້ນເຮົາຄິດວ່າຖືກອ່າວເນາະ ທີ່ແທ້ນີ້ຖືກລຸງ. ບໍ່ເຫັນຄົນ ສົງໄສເຂົາອອກໄປເຮັດວຽກ. ອັນນີ້ກໍເຮືອນຂອງລຸງເນາະ ຫຼືວ່າອ້າຍຂອງເມຍ. ເຮົາຈະບໍ່ເຂົ້າໄປເນາະ ເພາະວ່າຈຸດປະສົງມື້ນີ້ນີ້ ເຮົາເຂົ້າໄປເຮືອນນ້ອງຍິງເທົ່ານັ້ນ. ພີ່ນ້ອງອື່ນເຮົາຈະບໍ່ກ່ຽວເລີຍເນາະ. ຄະລຳ ອັນນີ້ເດີ່ນເຕະບານ ຕີບານເນາະ ບໍ່ແມ່ນເຕະບານ ເດີ່ນຕີບານ. ມີໄຟຟ້າ ມີໂທລະໂຄ່ງພຸ້ນ ທຸກຄົນເຫັນບໍ່? ໂທລະໂຄ່ງ. ສາລາກວນ. ອັນນີ້ກ້ອງ ກ້ອງທີ່ເຂົາເຈົ້າຕີ ມີການປະດັບປະດາຢູ່ເທິງສາລາ ແຕ່ເຮົາຈະບໍ່ຂຶ້ນໃນ ຢ້ານວ່າຄະລຳເນາະ. ກ່ອນທີ່ເຮົາຈະຂຶ້ນນີ້ ເຮົາມີການອະນຸຍາດ ຖ້າວ່າເຮົາບໍ່ໄດ້ອະນຸຍາດນີ້ ຄະລຳນີ້ຍາກອີກ ເຂົາປັບໃໝໄດ໋. ອັນນີ້ແຫຼະ ພໍເລີ່ມແກະຮີດແກະຄອງບາງຢ່າງ. ລະຫວ່າງພໍ່ກັບພໍ່ຍ່າ ເພິ່ນແກະ ມີໝູໂຕໜຶ່ງຢູ່ຫັ້ນ ແລ້ວກະອັນໝໍ້ອີກ ອັນນີ້ ຊີ້ນທີ່ເຂົາຕຳອີກ. ເຂົ້າກັບຂອງກິນ. ມາ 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 ທຸກຄົນ ມາກິນເຂົ້ານຳກັນ. ກິນເຂົ້າ ຈ້າ ອັນຈຸງ ຈ້າ ຈ້າໃຫ້ບໍ່ ກະໄລໃຫ້ ຈ້າ ເຢີເວີຢຳເຊັງ ຢຳມາລິກກະຈ້າໃຫ້ບໍ່ ຢຳມານຳຮອນ ນະກາກັນຢຳກາກໍກັນຕັກແຊ ເປັນຕະເປຈິກະຈ້າມາຕະບອນ ລຳມົກແກເບງກໍຈະໄດ້ກະຈ້າ ກະຈ້າຕາມະຢຳບັງກໍໄມ່ບັງກໍແຮ ຕາມໄປ ກັນດັກແຊປະແຕ່ລະ ໃສ່ເຢີສອງມັນໄມ່ຊິ ບາງແຊ ຢຳກະ ກໍໄປຈອຍາເນາະ ແລ້ວກໍມາຈອດີແດ່ ໂອ້ຍ ໄປດີຈ້າຢຳກະ ໂອ້ກະເວ ໄມ່ນາກະຢາຄືຈອ ຈ້າ ມີດັກແຊ ແປະຫວຽດແດງກະກ້ອນຍິມ ອັນກ້ອນຍິມ ຈ້າ ຈ້າ ເຢີໄປຢຳຕົວເສັງກັບກະ Kua ron te kai bon, ma kin kelai te nyen, nge te pera te, jam be, nge bon te nge tai. Ko te la, jam be kelai ke te bon, jam ni, te pera pera le. Kawe kawe sedang, apa kelai. Akan nai pa je, kai. Ko kawe. Ko je sel sa sam ke. Tang bing tang duj lu ki dok ma keh wi kre, ba ba na ti leng cuma ko tang je lu kre, mula biso ti leng prot, leng terdo te ki dek. Kawe mena nge cheng, nda tang. Ko tem je ko dok soi nun. Ka yo po tang bing ni nok. Mena we cheng dung kak, ki dek li ra ngo tak. Dak. Mo kre te nye la da leng tau dak lo. Te ngen jan te ko chak ke kak. ຈັບຕັກໃຫ້ເສີຍຢູ່ນີ້ນະ ກັນແຫຼະ ບໍ່ ຕັກ ບໍ່ An yơm, bơ ka bơ bon. Te ape te mo, te pe lai, te te mama pe, te ta tu ko. Chung bơ ka we a rau. Lao ka ka. Bơ khep char chok te te, te. ໂອ້ ນ້ຳຕາວນີ້ ໄຂ່ຄືເບຍຄືກັນ ມັນມີລົມ. ໄກ່ເບຍເດ້ ຮຽວໄກ່. ເຫັນບໍ່ ມັນຟອງ. ກໍວ່າຢູ່ ນີ້ ດີບັງກໍກະ ແຕ່ແງ່ມເອົາເລ່ນກັນ. ຄັນເຮົາປະດົນນີ້ ໂອ້ຍ ມີໂອກາດກະຕຸກນີ້ແຕກຄືກັນ. ກໍໄກປະດອກເລີຍນະ ໄປປ້ອງແຕກກໍນຳມາຜ່າ ມາດອກຢ່າງບົນຈັກບົນງອຍກັນ ຈຸໄລ ເບິ່ງເອົາເລີຍ ກໍມາຜ່າແຕກເລີຍ ເຈົ້າເນາະ ຕະເດນງາມມາຕັງ ໂອ້ຍ ອາດາຂອງເຈົ້າໄດ້ ການໄນ. ຢູ່ດີມີແຮງ. ນີ້ກໍຈັບເປັນແມ່ກັນເຈ້ ນີ້ກັບນີ້ເປັນແມ່ຢູ່ນາ ເຮີ້ຍ ຕິເອີ້ຍເປັນແມ່ ນຳນົກ ນຳນົກ ເອົາອາກຳນຳມີນູ ມາຕິວເຕືອນ ອາຈີ ເປັນແມ່ກໍເຮົາຕາ ຍັງຕາ ຈຳກັບ ໂອ້ຍ ຂອບຄຸນພວກເຮົາທີ່ເດັກ ຕອນນີ້ກໍເວລາ 5 ໂມງເນາະ ເຮົາກໍຊິອອກເມືອກັບບ້ານເຮົາ. ອັນນີ້ແມ່ນໝໍ້ເນາະ ສ່ວນອັນນີ້ໝູ່ ເຮົາເອົາເມືອ ໄປກັບບາດນີ້. ໝໍ້ອັນນີ້ນີ້ ເຮົາເມືອຮອດບ້ານ ເຮົາກະໄປລາຍງານໃຫ້ ອັນນັ້ນ ປູ່ຍ່າຕາຍາຍທີ່ລ່ວງລັບໄປແລ້ວ ກັບໝູ່ເນາະ. ຮອດບ້ານນີ້ໜ້າຈະແມ່ນມືດຄ່ຳແລ້ວແຫຼະ. ໝູ່ນີ້ເຮົາໄວ້ໃສ່ກະຕ່າລົດ ເພາະວ່າໝູ່ນ້ອຍ ເພາະວ່າໝູ່ໃຫຍ່ນີ້ກະຕ່າລົດຫັກແນ່ນອນເດ້. ສ່ຳນີ້ແຫຼະ. ສ່ວນໝໍ້ນີ້ເຮົາໄວ້ໃສ່ຄໍລົດແບບນີ້ ໄວ້ໃນນີ້ ຊິເອົາສາຍຮັດບາດນີ້. 6 ໂມງຍ່າງແລ້ວທຸກຄົນເອີຍ ຊິອອກເດີນທາງກັບບ້ານເຮົາ. ຄັນຮອດບ້ານເຮົານີ້ໜ້າຈະແມ່ນ 7 ໂມງ. ຢູ່ລະຫວ່າງທາງ ລະຫວ່າງກາງທາງ. ຕອນນີ້ກະຮອດບ້ານແລ້ວທຸກຄົນເອີຍ. ເຮົາມາຮອດບ້ານເຮົານີ້ຮອດ 8 ໂມງຫຍັງ. ບາງກີ້ນີ້ເຮົາຄິດວ່າ 7 ໂມງຮອດ. ເມື່ອອາກາດມັນມືດນີ້ ເຮົາຂັບລົດນີ້ບໍ່ໄຫວແລ້ວ. ເຮົາບໍ່ຄ່ອຍໄດ້ຂັບລົດກາງຄືນ ເຮົາຢ້ານແດ່ ທາງມັນຍາກ ກໍເລີຍຮອດ 8 ໂມງຫຍັງ. ແລ້ວກໍສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ແຫຼະ. ຈັ່ງໃດກໍຕ້ອງຂໍຂອບອົກຂອບໃຈ ຫຼືວ່າຂອບຄຸນມາກໆເນາະ FC ທີ່ຄອຍຮັບຊົມຄລິບຂອງເຮົາ. ແລ້ວຢາກອວຍພອນໃຫ້ FC ໝົດທຸກຄົນຈົ່ງມີສຸຂະພາບແຂງແຮງ ຢ່າເຈັບຢ່າຈົນ ເຮັດຫຍັງຫຍັງຂໍໃຫ້ຈະເລີນກ້າວໜ້າ ປາດຖະໜາສິ່ງໃດກໍຂໍໃຫ້ສົມຫວັງທຸກປະການ. ຈັ່ງໃດກໍຂໍຂອບໃຈຫຼາຍໆ. ບາຍບາຍ ພົບກັນຄລິບຕໍ່ໄປ.